ທັກທາຍສະບາຍດີພີ່ນ້ອງ. ມາ ຕອນນີ້ເຮົາຊິພາມາກິນຊອຍຈຸເດີພີ່ນ້ອງເດີ ກັບບ່າວແດງຄືເກົ່າພີ່ນ້ອງ. ຊອຍຈຸ ຊອຍຈຸ. ຢ່າໄປເຂົ້າເມົາເກດເບົາແຮງບໍ່ໄດ້ ຢ້ານເມົາເກດສະເທືອນ. ມາ ມາ ມາພີ່ນ້ອງ ຊີມເບິ່ງນຳກັນເດີພີ່ນ້ອງເດີ. ນີ້ສົດໆ ກໍມີເຄື່ອງໃນນຳພີ່ນ້ອງ. ບ້ານເຮົາເອີ້ນຄັນແທນນາ ຄົນໄທເອີ້ນຫຍັງບໍ່ຮູ້ ບໍ່ເກດ ບໍ່ສົນໃຈ. ໜ້າທີ່ນີ້ກິນຢ່າງດຽວເດີພີ່ນ້ອງເດີ. ມາຊີມໃຫ້ເບິ່ງພີ່ນ້ອງ. ບ່າວແດງຊີມເບິ່ງແປັບໜຶ່ງ. ແຊບໆໆ ພີ່ນ້ອງ. ບ່າວແດງກິນບໍ່ໄດ້ຫຼາຍເດີ ກິນໜ້ອຍດຽວ ບ່າວແດງກິນໜ້ອຍດຽວ. ບ່າວແດງຄົນກິນໜ້ອຍດຽວ. ບ່າວແດງກິນໜ້ອຍເດີພີ່ນ້ອງເດີ ມາເດີ. ໂອ້ ຄືຄຳໃຫຍ່ແທ້. ຊີມເບິ່ງ. ຝາກແຟນໆ ບ່າວເກດຕິດຕາມບ່າວແດງນີ້ເດີ ແດງໃບຕອງ ຊື່ແຟນເພຈແດງໃບຕອງເດີ. ມັນຕ້ອງກິນຜັກຫຼາຍໆເດີພີ່ນ້ອງເດີ. ກິນຜັກຫຼາຍ ແບບໃໝ່ມາແລ້ວ. ສຸດຍອດພີ່ນ້ອງ. ໂອ້ ຄັກໆ ເສຍຢ່າງດຽວ. ຫຍັງ? ໄອ້ ຂາດແນວແກ້ຄາວ ບໍ່ທັນຄັກແລ້ວພີ່ນ້ອງ. ໃສ່ເພິ່ນໂລດ. ວ້າຍ ຜິດພາດທາງເທັກນິກ ສວນໜ້າສວນຫຼັງກັນຢູ່ເວີຍ. ອັນນີ້ຄືຫວານເນາະ ຄືຫວານ. ນີ້ນ້ອງເສືອຮ້ອງໄຫ້ເປັນເສືອຕົ້ມນ້ຳ. ເອີ ຫວານດີອະ ດີໄໝ? ກໍເປັນເມນູໃໝ່ເນາະ ເນາະ. ລູກຕິດເພື່ອນ ຈິງໆ ກໍມັນຊິເປັນເສືອຮ້ອງໄຫ້ ແຕ່ວ່າຕອນນີ້ມັນເປັນເສືອຕົ້ມນ້ຳນະ ຕົ້ມເປັນບໍ່ຕາຍ. ເສືອຈົມນ້ຳກໍມີເຫລອ? ມີ ແຕ່ວ່າເມນູໃໝ່ ບ່າວພັດເຮັດມາເມື່ອກີ້ ເກືອບຕາຍນະ ຫາຍໃຈບໍ່ຄຸ້ມຢູ່ເວີຍ. ເປັນເມນູໃໝ່ພີ່ນ້ອງ ເສືອຕົ້ມນ້ຳ. ບໍ່ແມ່ນເສືອຮ້ອງໄຫ້ ບໍ່ແມ່ນເສືອຮ້ອງໄຫ້ເດ້ ເສືອຕົ້ມນ້ຳເດ້ ເກືອບຕາຍເວີຍ. ມາບໍ່ເກັ່ງບໍ່ໄດ້. ໂອເຄພີ່ນ້ອງ ຝາກຕິດຕາມພວກເຮົາສາມຄົນເດີພີ່ນ້ອງເດີ. ບໍ່ວ່າຊິເປັນບ່າວເກດ ຫຼືວ່າບ່າວແດງ ຫຼືວ່າບ່າວຮັດເນາະພີ່ນ້ອງເນາະ. ຢາກໃຫ້ກິນ ຢາກໃຫ້ໄປກິນຢູ່ຈຸດໃດກໍຄອມເມັນມາເລີຍເນາະ ຍົກເວັ້ນເຮົາດຽວ. ຝາກຕິດຕາມເປັນກຳລັງໃຈໃຫ້ຊຸມເຮົາເດີພີ່ນ້ອງເດີ. ບໍ່ມີຫຍັງຫຼາຍເນາະ ຂອບຄຸນຜູ້ທີ່ຕິດຕາມ ແລ້ວກະຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ. ຫຼືວ່າຢາກໃຫ້ເຮົາໄປເຮັດຄລິບຢູ່ໃສກໍເມັ້ນມາເດີພີ່ນ້ອງເດີ ເຮົາພ້ອມສະເໝີ. ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຂໍກ່າວຄຳວ່າ ສະບາຍດີຄັບ ຫຼືວ່າສະຫວັດດີຄັບເດີພີ່ນ້ອງເດີ. ໂອ້ ຕາຍແລ້ວ.